ກະດານເທຣດໃນທົ່ວໂລກ ມັນມີຫຼາຍ ຫຼາຍເກີນທີ່ວ່າເຮົານັບບໍ່ຖ້ວນເລີຍແຫຼະ ວ່າມີຈັກກະດານເທຣດ ເພາະວ່າກະດານເທຣດມັນກະໄດ້ມີການເປີດໂຕມາໃໝ່ເລື້ອຍໆເນາະ ຫຼາຍໆກະດານເທຣດ. ແຕ່ມື້ນີ້ທຸກຄົນເນາະ ເຮົາມາທຳຄວາມຮູ້ຈັກກ່ຽວກັບກະດານເທຣດໃຫຍ່ໆລະດັບໂລກເນາະ ຫຼືວ່າເປັນກະດານເທຣດລະດັບໂລກທີ່ມີຊື່ສຽງແດ່ວ່າຊັ້ນຊະເນາະ. ສຳລັບຄລິບນີ້ທຸກຄົນເນາະ ກະຂ້ອຍຈະເອົາມາຍົກຕົວຢ່າງປະມານ 11 ກະດານເທຣດເນາະ 11 ກະດານເທຣດ. ແນ່ນອນອັນດັບໜຶ່ງທຸກຄົນເນາະ Binance ເນາະ ຫວັງວ່າທຸກຄົນໜ້າຈະເຄີຍໄດ້ຍິນຊື່ສຽງແລ້ວລະເນາະ ສຳລັບກະດານເທຣດ Binance ເນາະ. ແນ່ນອນເນາະ Binance ນີ້ຖືວ່າເປັນອັນດັບໜຶ່ງເນາະ ເປັນອັນດັບໜຶ່ງເລີຍເນາະ ເປັນສູນກາງຂອງໂລກຄຣິບໂຕ ທີ່ມີປະລິມານການຊື້ຂາຍເນາະ Trading Volume ນີ້ ຫຼືວ່າສູງສຸດໃນໂລກເນາະ ສູງສຸດໃນໂລກເລີຍ ຫຼືວ່າເປັນອັນດັບໜຶ່ງເລີຍເນາະ ຫຼືວ່າ ຖິ້ງຫ່າງຄູ່ແຂ່ງຫຼາຍໆເນາະ ຫຼາຍໆກະດານເທຣດເນາະ. ແລ້ວບັດນີ້ເນາະ ຈະມາເວົ້າເຖິງຈຸດເດັ່ນເນາະ ຈຸດເດັ່ນສຳລັບແຕ່ລະກະດານເທຣດທຸກຄົນເນາະ. ມີຫຼາຍເດ້ເນາະ ມີປະມານ 11 ເນາະ ເຫັນບໍ່? ໂຕນີ້ເນາະ ອັນນີ້ເນາະ ຄືແຕ່ລະໜ້າກະດານເທຣດທຸກຄົນເນາະ ຂ້ອຍຈະອະທິບາຍໄປເນາະ ອະທິບາຍໄປ ອະທິບາຍໄປແຕ່ລະກະດານເທຣດເນາະ. ຈະມາເວົ້າເຖິງ Binance ກ່ອນເນາະ ເວົ້າເຖິງ Binance ກ່ອນເນາະ ຄື Binance ນີ້ເນາະ ເຫັນບໍ່ເນາະ ອັນນີ້ຢູ່ໜ້າແລກເນາະ ຢູ່ໜ້າແລກ ຢູ່ໜ້າແລກຂອງກະດານເທຣດເລີຍເນາະ. ຂ້ອຍຈະເວົ້າເຖິງຈຸດເດັ່ນ ຈຸດເດັ່ນກ່ອນເນາະ ເວົ້າເຖິງຈຸດເດັ່ນ Binance ນີ້ມີສະພາບຄ່ອງສູງເນາະ ຊື້ງ່າຍ ຂາຍງ່າຍເນາະ ຕັ້ງອໍເດີໃຫຍ່ໆໄດ້ສະບາຍເນາະ. ເຫັນບໍ່ ມັນຈະມີໂນໜຶ່ງ ໂນໜຶ່ງເນາະ ເຫັນບໍ່ເນາະ ອັນນີ້ຄືອັນດັບໜຶ່ງ ຄືເວົ້າເນາະ. ແລ້ວຟີເຈີເດັ່ນໆກະມີຄົບທຸກຢ່າງເນາະ ບໍ່ວ່າຈະເປັນການເທຣດສະປອດ ເທຣດຟີເຈີ ເທຣດອອບຊັນ ຫຼືວ່າ P2P ເນາະ ລະບົບການຊື້ຂາຍແລກປ່ຽນເນາະ ເປັນເງິນກີບເງິນບາດອີ່ຫຍັງໄດ້ເບິດເນາະ. ເອົາເລື່ອງ Binance ເນາະ ຫຼືວ່າຝາກຫຼຽນກິນດອກເບ້ຍກະໄດ້ເນາະ Binance Earn ນີ້ກະໄດ້ຄືກັນເນາະ. ແລ້ວກະຈະມີທັງສຳລັບການຊື້ຂາຍແບບຫຼຽນຕົ້ນນຳເນາະ ເຂົາເອີ້ນວ່າຫຼຽນຕົ້ນນຳ ແບບຫຼຽນທີ່ເຂົ້າມາໃໝ່ເນາະ. ໂອເຄ ແລ້ວກະສຳລັບ Binance ນີ້ເໝາະກັບກຸ່ມຄົນເນາະ ຫຼືວ່າທຸກຄົນເລີຍກໍວ່າໄດ້ເນາະ ແບບບໍ່ວ່າຈະຢູ່ໃນປະເທດໃດ ສັນຊາດໃດເນາະ ໄດ້ເບິດເນາະ ເໝາະເນາະ. ເຮົາມາເບິ່ງເນາະ ນີ້ Buy Crypto ເນາະ Make Trade ອີ່ຫຍັງຕ່າງໆຢູ່ນີ້. ໂຕນີ້ຂ້ອຍບໍ່ໄດ້ລັອກອິນເຂົ້າໄປເນາະ ເຮົາສາມາດທີ່ຈະລັອກອິນເນາະ ເລືອກພາສາອີ່ຫຍັງໄດ້ເບິດເນາະ ເປັນໂໝດໂທນສີເນາະ ຄົ້ນຫາອີ່ຫຍັງຕ່າງໆເນາະ. ອັນນີ້ຄືໜ້າແລກເນາະຂອງ Binance ກະບອກລາຄາຫຍັງຊັດເຈນເນາະ ເຫັນບໍ່ ວ່າຈະເປັນດາວໂຫຼດເນາະ ທຸກຄົນດາວໂຫຼດມາເນາະ. ຂ້ອຍກະມີຄລິບວິທີການສະໝັກຮຽບຮ້ອຍແລ້ວເນາະ ສຳລັບ Binance ເນາະ. ໂອເຄ ດຽວເຮົາໄປເບິ່ງກະດານເທຣດຕໍ່ໄປທຸກຄົນເນາະ. ສຳລັບຄລິບຕໍ່ໄປ ຂ້ອຍຈະມາລົງເລິກເນາະ ແຕ່ລະກະດານເທຣດເນາະ ວິທີການສະໝັກອີ່ຫຍັງຕ່າງໆເນາະ. ດຽວຂ້ອຍຈະໄປສະໝັກເນາະ ເຮັດຄລິບຫຍັງລົງໄປທຸກຄົນເນາະ ສະໝັກແຕ່ລະກະດານເທຣດຄືເວົ້າຫັ້ນແຫຼະເນາະ. ຂ້ອຍເອງກະ ໂຕທີ່ເວົ້າມາເບິດທັງ 11 ກະດານເທຣດນີ້ກະພໍຮູ້ຈັກຊື່ໆເນາະ ແຕ່ວ່າກະຍັງບໍ່ທັນໄດ້ເຂົ້າໄປລອງເທຣດຈົນຄົບເບິດເນາະ ທຸກໆກະດານເທຣດເນາະ. ໂອເຄ ໂຕຕໍ່ມາເນາະ ຈະເປັນ OKX OKX ໂຕນີ້ກະຖືວ່າເປັນອັນດັບສອງເນາະ. OKX ນີ້ຖືວ່າເປັນອະດີດຍັກໃຫຍ່ເນາະ ຈາກຈີນເນາະ ແຕ່ປັດຈຸບັນນີ້ຍ້າຍຖານເນາະ ແລະ ເຕີບໂຕໃນລະດັບສາກົນເນາະ ໂດດເດັ່ນຫຼາຍໃນເລື່ອງເທັກໂນໂລຢີເນາະ ການເທຣດ ແລະ ໂລກເວັບທຣີເນາະ ສຳລັບ OKX ເນາະ. ເຫັນບໍ່ ມີເລີຍເນາະ ອັນນີ້ຄືໜ້າແລກເນາະ ໜ້າແລກຂອງ OKX ເນາະ ສາມາດທີ່ຈະເບິ່ງໄດ້ເນາະ. ແລະ ເວົ້າເຖິງຈຸດເດັ່ນເນາະ ຈຸດເດັ່ນຂອງ OKX ນີ້ເນາະ ຈຸດເດັ່ນຂອງ OKX ນີ້ກະແນ່ນອນເນາະ ມີລະບົບການເງິນເນາະ ເວັບທຣີເນາະ ເວັບທຣີວອລເລັດເນາະ ມີລະບົບກະເປົາເນາະ ວ່າຊະ ມີລະບົບກະເປົາເງິນເນາະ ສຳລັບ OKX ເນາະ ມີລະບົບກະເປົາເງິນທີ່ດີເນາະ ທີ່ສຸດໃນບັນດາກະດານເທຣດເນາະ ທັງໝົດເລີຍເນາະ ເຮັດໃຫ້ເຊື່ອມຕໍ່ກັບ DeFi ຫຼືວ່າ NFT ແລະ ດຶງຂໍ້ມູນເນາະ ດຶງຂໍ້ມູນຂ້າມເຊນເນາະ ໄດ້ແບບງ່າຍເນາະ ໂດຍບໍ່ຕ້ອງສະແວັບເນາະ ໂດຍບໍ່ຕ້ອງສະຫຼັບແອັບວ່າຊັ້ນຊະເນາະ ເວົ້າກໍຜິດທຸກຄົນເນາະ. ແລະ ຟິວເຈີເດດນີ້ ລະບົບເທຣດອະນຸພັນເນາະ ຫຼືວ່າຟິວເຈີ ການເທຣດຟິວເຈີນີ້ໂດດເດັ່ນເນາະ ສຳລັບ OKX ເນາະ ມີຄວາມສະຖຽນ ແລະກະເຄື່ອງມືເທັກໂນໂລຢີຂັ້ນສູງເລີຍເນາະ ເໝາະສຳລັບສາຍຊິງເນາະ ສາຍນັກເທຣດສາຍຊິງເນາະ ສາຍແບບໂມເມັນຕັມ ຫຼືວ່າຄົນທີ່ມັກໃຊ້ງານກະດານເທຣດຄວບຄູ່ໄປກັບໂລກດີຟາຍເນາະ ສຳລັບ OKX ເນາະ. ແນ່ນອນແຕ່ລະກະດານເທຣດເນາະ ມັນກະແຕກຕ່າງກັນທຸກຄົນເນາະ. ໂອເຄ ໄປກະດານເທຣດໂຕຕໍ່ໄປເນາະ ໂຕຕໍ່ມານີ້ ໂອເຄ ທຸກຄົນເນາະ Gate.io ເນາະ ໂຕນີ້ Gate.io ນີ້ເປັນໜຶ່ງໃນກະດານເທຣດທີ່ເກົ່າແກ່ທີ່ສຸດເນາະ ທີ່ເກົ່າແກ່ທີ່ສຸດເນາະ. ເກົ່າແກ່ຈັ່ງໃດລະເນາະ ກະຖືວ່າມັນກໍ່ຕັ້ງມາດົນເຕີບແລ້ວແຫຼະເນາະ. ດຽວເບິ່ງກ່ອນເນາະ ມັນຈະບອກຂໍ້ມູນ ດຽວເບິ່ງກ່ອນເນາະ ນີ້ ດຽວເບິ່ງກ່ອນ ປຶບ ບອກຂໍ້ມູນບໍ່ ຕາມທີ່ຂ້ອຍໄປເສີດມາເນາະ ເຫັນບໍ່ ມັນຈະມີທີມງານຫຍັງຕ່າງໆ ນີ້ ອັນນີ້ຄືໂລດແມັບເນາະ. ໂອເຄ ຖ້າວ່າຂ້ອຍຈື່ບໍ່ຜິດທຸກຄົນເນາະ ຖ້າວ່າຂ້ອຍຈື່ບໍ່ຜິດເນາະ ຈື່ບໍ່ຜິດນີ້ ສຳລັບ Gate.io ເນາະ Gate.io ນີ້ກໍ່ຕັ້ງເນາະ ມາເຖິງ ກໍ່ຕັ້ງມານີ້ໄດ້ດົນເຕີບແລ້ວເນາະ ໄດ້ດົນເຕີບແລ້ວເນາະ ຕັ້ງແຕ່ປີ 2013 ເນາະ ມີຊື່ສຽງໃນສະຖານະຫ້າງສັບພະສິນຄ້າແຫ່ງໂລກຄຣິບໂຕເນາະ ຖ້າວ່າຂ້ອຍຈື່ບໍ່ຜິດເນາະ ສຳລັບ Gate.io ນີ້ໄດ໋ເນາະ. ກະແນ່ນອນເນາະ ຈຸດເດັ່ນນີ້ຈະມີຈຳນວນຫຼຽນເນາະ ມີຈຳນວນຫຼຽນໃຫ້ເລືອກເທຣດແບບຫຼາຍເນາະ ຫຼາຍເປັນອັນດັບຕົ້ນໆຂອງໂລກເລີຍເນາະ ແບບຫຼຽນຊິງບໍ່ ຫຼຽນມີມບໍ່ເນາະ ຫຼືວ່າຫຼຽນແບບໂປຣເຈັກໃໝ່ໆເນາະ ອາດຈະມາລິດຢູ່ Gate.io ກ່ອນໝູ່ວ່າຊັ້ນຊະເນາະ ຢູ່ Gate.io ນີ້ກ່ອນໝູ່ເລີຍເນາະ ກ່ອນກະດານເທຣດອື່ນໆເນາະ. ສຳລັບຟີເຈີຫຍັງຕ່າງໆເນາະ ຟີເຈີເດັ່ນເນາະ ເລື່ອງຟີເຈີເດັ່ນນີ້ກໍເປັນສະຕາດອັບເນາະ ແພລດຟອມແບບແຈກຫຼຽນຟຣີເນາະ ສຳລັບຜູ້ທີ່ຖືແຕ້ມເນາະ ຫຼືວ່າຫຼຽນເວັບເນາະ ມີເຄື່ອງມືກັອບປີ້ເທຣດ ແລ້ວກໍບອດເທຣດອັດຕະໂນມັດເນາະ ສຳລັບ Gate.io ໄດ໋ເນາະ ເໝາະສຳລັບນັກລ່າຫຼຽນຕົ້ນນຳເນາະ ຄົນທີ່ມັກຫາຫຼຽນນອກສາຍຕາເນາະ ທີ່ມີໂອກາດແບບເຕີບໂຕແບບຄູນ 10 ຄູນ 100 ຫັ້ນນະເນາະ ສຳລັບ Gate.io ເນາະ. ໂອເຄເນາະ ກະແນ່ນອນທຸກຄົນເນາະ ມັນກະມີຫຼາຍຄືວ່າຫັ້ນແຫຼະເນາະ ມີຫຼາຍກະດານເທຣດ ຄືທີ່ເຂົາວ່າຫັ້ນແຫຼະ ແຕ່ວ່າທຸກໆກະດານເທຣດເນາະ ມັນກະມີຂໍ້ດີເນາະ ຂໍ້ເສຍແຕກຕ່າງກັນໄປເນາະ ຂໍ້ດີຂໍ້ເສຍແຕກຕ່າງກັນໄປ. ຕົວຕໍ່ມາທຸກຄົນເນາະ Bitkub ເນາະ ແນ່ນອນ ຫຼາຍໆຄົນກໍໜ້າຈະຮູ້ດີເນາະ ສຳລັບ Bitkub ເນາະ Bitkub ນີ້ເປັນກະດານເທຣດອັນດັບໜຶ່ງຂອງປະເທດໄທເນາະ ໄດ້ຮັບໃບອະນຸຍາດຈາກ ກລຕ ເນາະ ໄທຢ່າງຖືກຕ້ອງເນາະ ສຳລັບ Bitkub ເນາະ. ນີ້ເລີຍຄືໜ້າແລກເນາະ ການເຂົ້າສູ່ລະບົບເນາະ ສະໝັກຟຣີຫຍັງຕ່າງໆເນາະ ເຮົາສາມາດທີ່ຈະເລື່ອນເບິ່ງໄດ້ເນາະ ເລື່ອນເບິ່ງໄດ້ ເລື່ອງຫຼຽນຄຣິບໂຕຫຍັງມັນກໍມີຫຼາຍເດ້ເນາະ. ແລະຈຸດເດັ່ນເນາະ ຈຸດເດັ່ນນີ້ຈະມີສະພາບຄ່ອງເນາະ ກໍຄືເງິນບາດເນາະ ເງິນບາດນີ້ສູງເນາະ ສູງທີ່ສຸດເນາະ ແບບເຮົາສາມາດທີ່ຈະຝາກເງິນບາດເຂົ້າທັນທີເນາະ ຜ່ານ QR code ໄດ້ເລີຍໄດ໋ ແລ້ວກໍຖອນເງິນບາດເຂົ້າທະນາຄານໄດ້ແບບໄວວາເນາະ. ມູນຄ່າການຊື້ຂາຍອັນດັບໜຶ່ງຂອງໄທ ເຫັນບໍ່ເນາະ ກໍມີຄົບເນາະ ພ້ອມໃຊ້ງານຊ່ວຍເຫຼືອ 24 ຊົ່ວໂມງເນາະ ເນາະ. ອັນນີ້ຄືຟັງຊັນເນາະ ແລະຟີເຈີເດັ່ນນີ້ກະໃຊ້ງ່າຍເນາະ ໜ້າຕາເປັນມິດເນາະ ມີສູນບໍລິການລູກຄ້າເນາະ ຫຼືວ່າ Bitkub ນີ້ ສູນບໍລິການນີ້ຄອຍຊ່ວຍເຫຼືອເນາະ ເປັນພາສາໄທເນາະ ເປັນພາສາໄທ 24 ຊົ່ວໂມງ 24 ຊົ່ວໂມງ. ກະຖາມວ່າເໝາະເນາະ ເໝາະສຳລັບຄົນໄທເນາະ ຫຼືວ່າຄົນລາວເນາະ ຄົນໄທຄົນລາວນີ້ມີບັນຊີທະນາຄານໄທເນາະ ທີ່ຕ້ອງການຢາກເຂົ້າອອກເນາະ ໃຊ້ແບບເປັນເງິນຄຣິບໂຕຫັ້ນແຫຼະເນາະ ແບບປ່ຽນຈາກເງິນກີບເປັນເງິນຄຣິບໂຕເນາະ ປ່ຽນຈາກເງິນກີບເປັນຄຣິບໂຕ ເງິນບາດຈາກຄຣິບໂຕເນາະ ເທຣດໄດ້ເນາະ ສະບາຍເລີຍເນາະ ສຳລັບບິດຄັບເນາະ ກະແນ່ນອນເນາະ ແຕ່ລະກະດານເທຣດເນາະ ກະຖືວ່າມີຈຸດເດັ່ນແຕກຕ່າງກັນໄປເນາະ. ໂອເຄ ໄປກະດານເທຣດຕໍ່ມາເນາະ ກະດານເທຣດຕໍ່ມາ ອັບບິດເນາະ ອັບບິດ ໂຕນີ້ນີ້ຖືວ່າເປັນກະດານເທຣດອັນດັບໜຶ່ງຂອງປະເທດເກົາຫຼີເນາະ ແມ້ຈະມີພາສານີ້ເນາະ ເຮົາມາເບິ່ງພາສາເນາະ ພາສາຢູ່ນີ້ເນາະ ກະຖືວ່າ ອັນນີ້ຄືພາສາເນາະ ໂອ້ຍ ພາສານີ້ປ່ຽນໄດ້ໜ້ອຍດຽວເນາະ. ກະແນ່ນອນເນາະ ສຳລັບອັບບິດເນາະ ກະຖືວ່າເປັນອັນດັບໜຶ່ງຂອງເກົາຫຼີຫັ້ນແຫຼະເນາະ ແຕ່ວ່າຄົນລາວກະຍັງບໍ່ຄ່ອຍໄດ້ຮູ້ຫຼາຍເນາະ ຮູ້ຫຼາຍເນາະ ແຕ່ຂ້ອຍກະໄປເສີດມາເນາະ ຂ້ອຍກະພໍທຳຄວາມເຂົ້າໃຈໜ້ອຍໜຶ່ງເນາະ. ຕາມທີ່ຂໍ້ມູນຂ້ອຍໄດ້ໄປເກັບກຳມານີ້ກະເນາະ ເປັນອັນດັບໜຶ່ງຂອງປະເທດເກົາຫຼີເນາະ ເຖິງແມ້ວ່າຈະມີສາຂາເດ້ ມີສາຂາຢູ່ໄທ ແລ້ວກະຢູ່ອິນໂດເນເຊຍເນາະ ແຕ່ສາຂາຫຼັກເນາະ ຢູ່ທີ່ເກົາຫຼີເນາະ ເປັນສາຂາທີ່ຊົງອິດທິພົນທີ່ສຸດເນາະ. ຈຸດເດັ່ນເນາະ ຈຸດເດັ່ນນີ້ຕະຫຼາດເກົາຫຼີເນາະ ມີລັກສະນະພິເສດເນາະ ເອີ້ນວ່າຄິມຈິພຣີມຽມເນາະ ລາຄາຄຣິບໂຕໃນເກົາຫຼີມັກຈະແພງກວ່າຕະຫຼາດໂລກ ມັກຈະແພງກວ່າຕະຫຼາດໂລກເນາະ. ອັນນີ້ກະທຸກຄົນໄປສຶກສາຂໍ້ມູນເບິ່ງຕື່ມເນາະ ແລະ ນັກລົງທຶນເກົາຫຼີນີ້ ເກົາຫຼີໃຕ້ເນາະ ຢູ່ທີ່ເກົາຫຼີໃຕ້ເດີທຸກຄົນເດີເນາະ ເກົາຫຼີກະມີສອງເກົາຫຼີ ຢູ່ທີ່ເກົາຫຼີໃຕ້ເນາະ ກະມີເງິນຊື້ຫຼາຍວ່າຊັ້ນຊະເນາະ ມີເງິນຊື້ທີ່ໂຫດຫຼາຍເນາະ ເພາະວ່າລາຄາມັນສູງກວ່າບ່ອນອື່ນກະແນ່ນອນເນາະ ແລະ ວ່າເລື່ອງຟິວເຈີເນາະ ມີວອລຸ່ມການຊື້ຂາຍເນາະ ແບບຈຳນວນຫຼາຍເນາະ ຈຳນວນຫຼາຍເນາະ ກະຖືວ່າໂຕນີ້ນີ້ຖືວ່າສຸດຍອດແລ້ວແຫຼະເນາະ ເພາະວ່າມີເງິນຫຼາຍເດ້ເນາະ. ຖ້າວ່າຫຼຽນໃດຖືກປະກາດວ່າຈະລິດເຂົ້າອັບບິດນີ້ເນາະ ເກົາຫຼີນີ້ລາຄານັ້ນນີ້ມັກຈະພຸ່ງແຮງທັນທີເລີຍເນາະ. ອັບບິດເອຟເຟັກເນາະ ເໝາະສຳລັບຄົນຕ່າງປະເທດເນາະ ທີ່ສະໝັກເນາະ ຝັ່ງເກົາຫຼີຍາກເນາະ ເນື່ອງຈາກຕິດກົດໝາຍເນາະ. ແຕ່ໃນເຊີງການເທຣດ ນັກເທຣດທົ່ວໂລກກໍຈະໃຊ້ອັບບິດເອົາໄວ້ເບິ່ງອິນດິເຄເຕີເນາະ ແລ້ວກໍວ່າສັນຍານວອລຸ່ມເນາະ ເພື່ອທີ່ຈະແລ່ນຕາມແຮງຊື້ແຮງຂາຍຂອງຊາວເກົາຫຼີເນາະ. ໂອເຄເນາະ ໂຕຕໍ່ມາເນາະ ຄອຍເບດເນາະທຸກຄົນເນາະ. ໜ້າຕ່າງກະຈະເປັນໂຕນີ້ເລີຍເນາະ ຄອຍເບດທຸກຄົນເນາະ ຄອຍເບດເອັກເຊນເນາະ. ສຳລັບຄອຍເບດກະເນາະ ເຫັນບໍ່ເນາະ ແຕ່ລະຫຼຽນເນາະ ຕວດຄຣິບໂຕ ເຊັ່ນ ບິດຄອຍ ຫຼືວ່າ ອີເທີຣຽມ ແລະ ດອດຄອຍເນາະ. ສຳລັບຄອຍເບດເນາະ ເປັນກະດານເທຣດອັນດັບໜຶ່ງຂອງສະຫະລັດອາເມລິກາເນາະ ແລະ ເປັນບໍລິສັດທີ່ຈົດທະບຽນໃນຕະຫຼາດຫຼັກຊັບເນາະ ແນສແດັກເນາະ ໃນຕະຫຼາດຫຼັກຊັບແນສແດັກເນາະ. ຈຸດເດັ່ນນີ້ເນັ້ນຄວາມໂປ່ງໃສ ປອດໄພ ແລະ ຖືກກົດໝາຍສະຫະລັດເນາະ ຢ່າງເຂັ້ມງວດ ແລ້ວກໍມີເງິນສຳຮອງ 1 ຕໍ່ 1 ສະເໝີເນາະ. ຟີເຈີເດັ່ນນີ້ ການຢືນຢັນຕົວຕົນລະດັບສູງເນາະ ໜ້າຕ່າງແອັບນີ້ສະອາດສະອ້ານເນາະ ເຫັນບໍ່ເນາະ ສະອາດສະອ້ານເລີຍເນາະ. ແລ້ວກໍເໝາະສຳລັບນັກລົງທຶນສາຍແບບສະຖາບັນເນາະ ຜູ້ທີ່ເນັ້ນຄວາມປອດໄພສູງຂອງສິນຊັບເນາະ ແລະ ຍອມຮັບໄດ້ກັບຄ່າທຳນຽມເນາະ ທີ່ອາດຈະສູງກວ່າຝັ່ງເອເຊຍຫຼາຍເນາະ ຝັ່ງອາຊີຫຼາຍເດ້ເນາະ. ຖ້າເວົ້າເລື່ອງຄ່າທຳນຽມຫຍັງຕ່າງໆເນາະ. ໂຕຕໍ່ມາເນາະ ໂຕຕໍ່ມາ ຄຣາເຄນ ທຸກຄົນເນາະ ຄຣາເຄນເນາະ. ສຳລັບກະດານເທຣດນີ້ກະຖືວ່າເປັນອີກໜຶ່ງເນາະ ເສົາຫຼັກຂອງວົງການຄຣິບໂຕຈາກສະຫະລັດຄືກັນເນາະ. ເປີດໂຕມາຕັ້ງແຕ່ເນາະ ປີ 2011 ເນາະ ເຫັນບໍ່ເນາະ ຕັ້ງແຕ່ 2011 ເນາະ. ປະລິມານທຸລະກຳນີ້ລວມນີ້ຮອດແລ້ວ 2 ທຣິລຽນເນາະ 2 trillion ຫຼືວ່າສອງແບບພັນລ້ານຫັ້ນນະເນາະ. ກະແນ່ນອນເນາະ ກະຖືວ່າ ໂອ້ ເກົ່າແກ່ເຕີບໄດ໋ເນາະ ລະດັບນີ້ລະ. ຖືວ່າຄວບຄູ່ມາກັບປະຫວັດສາດຂອງບິດຄອຍເລີຍເນາະ. ແລະຈຸດເດັ່ນເນາະ ຈຸດເດັ່ນນີ້ມີປະຫວັດເລື່ອງລະບົບຄວາມປອດໄພທີ່ດີເນາະ ທີ່ສຸດຍອດເລີຍແຫຼະວ່າ ບໍ່ເຄີຍມີປະຫວັດແບບຖືກແຮັກຂໍ້ມູນເນາະ ແລ້ວກໍບໍ່ຖືກແຮັກລະບົບຂໍ້ມູນແບບລະບົບຄັ້ງໃຫຍ່ເລີຍເນາະ. ຖືວ່າເປັນກະດານເທດທີ່ໜ້າເຊື່ອຖືລະດັບສູງເນາະ ສຳລັບຄາເຄນເນາະ. ເວົ້າເຖິງຟີເຈີເດັ່ນເນາະ ກໍມີຝ່າຍບໍລິການລູກຄ້າເນາະ ຫຼືວ່າຊັບພອດເນາະ ທີ່ດີ ແລ້ວກໍໄວວາເນາະ ແລ້ວກໍຮອງຮັບການເທດຄູ່ເງິນເນາະ ຄູ່ເງິນຟຽດ USD ເນາະ ເງິນຢູໂຣບກໍໄດ້ເນາະ ຫຼາກຫຼາຍ ເໝາະສຳລັບນັກເທດແບບໄລຍະຍາວເນາະ ຜູ້ທີ່ຕ້ອງການຄວາມປອດໄພ ແລ້ວກະເທດແຖວຢູໂຣບ ແຖວອາເມລິກາເນາະ ສຳລັບຄາເຄນທຸກຄົນເນາະ. ໜ້າຕ່າງອີ່ຫຍັງກະປະມານນີ້ເນາະ ເຫັນບໍ່? ທຳຄວາມເຂົ້າໃຈເບິ່ງໄດ້ເນາະ. ໂອເຄ ໄປກະດານເທດຕໍ່ໄປເນາະ ໄປກະດານເທດຕໍ່ໄປເລີຍ ຈະເປັນ ນີ້ເນາະ ຕົວນີ້ເລີຍ. ໂອເຄ ຕົວນີ້ນີ້ມີຊື່ວ່າ ບິທາຊາ ໄທແລນ ເນາະ ບິທາຊາເນາະ ເປັນກະດານເທດ ບິທາຊາ. ຕົວນີ້ນີ້ເປັນໂບຣກເກີ ແລະ ກະດານເທດຄຣິບໂຕຂອງໄທ ຂອງໄທເນາະ ຕົວນີ້ເນາະ ທີ່ເນັ້ນເຊື່ອມຕໍ່ການໃຊ້ງານເນາະ ສູ່ລະດັບສາກົນເນາະ ຕົວນີ້ນະ. ຈຸດເດັ່ນນີ້ມີຫຼຽນປະຈຳເວັບເນາະ ມີຫຼຽນປະຈຳເວັບກໍຄື BTZ ເນາະ BTZ ຈຶ່ງໃຊ້ສະສົມລະດັບສະມາຊິກເນາະ ເພື່ອຊັບສິນເນາະ ເພື່ອສິດທິປະໂຫຍດເນາະ ເພື່ອສິດທິປະໂຫຍດ ແລະ ຈ່າຍຄ່າທຳນຽມໄດ້ເນາະ. ຟີເຈີເດັ່ນນີ້ເນັ້ນ Freedom Wallet ເນາະ ຫຼືວ່າລະບົບການຊຳລະເງິນໂດຍຄຣິບໂຕເນາະ ຄຣິບໂຕເພເມັນ ເນັ້ນການເອົາຄຣິບໂຕໄປໃຊ້ງານໃນຊີວິດຈິງເນາະ ສຳລັບຕົວນີ້. ເຫັນບໍ່ ຕັ້ງແຕ່ 2016 ເນາະ ຍອດດາວໂຫຼດເນາະ ຄຣິບໂຕເຄີເຣນຊີເນາະ ກະມີຫຼາຍເນາະ ມີຫຼາຍເລີຍແຫຼະ. ແລະ ເໝາະສຳລັບຜູ້ທີ່ຕ້ອງການສະສົມແຕ້ມເນາະ ຫຼືວ່າສິດທິປະໂຫຍດ ແລະ ການມັກລົງທຶນເນາະ ໃນລະບົບນິເວດສະເພາະໂຕເນາະ ເຫັນບໍ່ ກະມີຫຼາຍເນາະ ມີຫຼາຍເລີຍ ເຫັນບໍ່. ໂອເຄ ໄປກະດານເທດຕໍ່ໄປເນາະ. ນີ້ ຕົວນີ້ຈະເປັນ Bybit ເນາະທຸກຄົນເນາະ. Bybit ກະ ສຳລັບ Bybit ນີ້ກະເປັນກະດານເທດສັນຊາດສິງກະໂປເນາະ ສິງກະໂປເນາະ ເປັນຂອງປະເທດສິງກະໂປວ່າຊັ້ນຊະເນາະ ທີ່ເຕີບໂຕ ແລະ ແບບກ້າວກະໂດດເນາະ ຈົນກາຍເປັນສະຫວັນຂອງນັກເທດສາຍຟິວເຈີເນາະ ສຳລັບ Bybit ເນາະ ເຫັນບໍ່ ກະຖືວ່າຫຼາຍເຕີບເນາະ ເຫັນບໍ່ ຜູ້ຕິດຕາມຫຍັງຕ່າງໆເນາະ ເທຣດເດີເນາະ ໂອ້ ກະຖືວ່າຫຼາຍໄດ໋ເນາະ ເຫັນບໍ່ ສຳລັບ Bybit ເນາະ. ກະແນ່ນອນເນາະ ຈຸດເດັ່ນນີ້ ລະບົບແບບຈັບຄູ່ອໍເດີເນາະ ຫຼືວ່າ Matching Engine ນີ້ຄັກເນາະ ໄວ ແລ້ວກະແຮງເນາະ ໄວແລ້ວກະແຮງເນາະ ກາຟນີ້ບໍ່ຄ່ອຍຄ້າງເນາະ ກາຟບໍ່ຄ່ອຍຄ້າງເນາະ ເຖິງວ່າຕະຫຼາດຈະຜັນຜວນແຮງກະຢ່າເນາະ. ແລ້ວກະຟີເຈີເດັ່ນໆເນາະ ເດັ່ນສຸດກະເລື່ອງຟີເຈີນີ້ແຫຼະເນາະ ເທຣດຟີເຈີນີ້ເນາະ ຟີເຈີເນາະ ມີລະບົບແບບ Copy Trade ເນາະ ເປີດໂຕແບບກວ້າງເນາະ ໃຊ້ງານງ່າຍນະ ມີກິດຈະກຳແຂ່ງເທຣດອີກໄດ໋ເນາະ ແຈກລາງວັນເນາະ ມີກິດຈະກຳແຂ່ງເທຣດເນາະ ແຈກລາງວັນເນາະ ເຫັນບໍ່ ມັນຈະມີຢູ່ເນາະ ເປັນທັອບ ເປັນທັອບ ເປັນທັອບໄປ ກະຖືວ່າຄັກຫຼາຍເນາະ ເໝາະສຳລັບນັກເທຣດສາຍເກັງກຳໄລແບບໄລຍະສັ້ນເນາະ Day Trade ບໍ່ເນາະ ຫຼືວ່າສາຍ Leverage ເນາະ ຟິວເຈີ ສຳລັບ Bybit ເນາະ. ໂອເຄ ໄປອີກກະດານເທດອີກເນາະ ຍັງເຫຼືອອີກສອງກະດານເທດ ສຳລັບ ຊື່ເດີມແມ່ນ ຮູໄບ ທຸກຄົນເນາະ ບໍ່ຮູ້ວ່າຂ້ອຍອ່ານຖືກບໍ່ເນາະ ແຕ່ວ່າມັນໄດ້ປ່ຽນຊື່ມາແລ້ວເດີເນາະ ມັນໄດ້ປ່ຽນຊື່ມາເປັນ HTX ເນາະ HTX ເນາະ HTX ເປັນກະດານເທດທີ່ເກົ່າແກ່ເນາະ ເປັນກະດານເທດທີ່ເກົ່າແກ່ ແຕ່ກ່ອນນີ້ໜ້າຈະຊື່ຮູໄບເນາະ ຄັນວ່າ ອ່ານບໍ່ຜິດເນາະທຸກຄົນເນາະ ເຫັນບໍ່? ກະເປັນກະດານເທດເກົ່າແກ່ລະດັບຕຳນານເລີຍເນາະ ເກົ່າແກ່ລະດັບຕຳນານຂອງຈີນເນາະ ນີ້ເນາະ. ປັດຈຸບັນນີ້ຖືວ່າໄດ້ໃຊ້ແບຣນໃໝ່ແລ້ວເນາະ ພາຍໃຕ້ການນຳຂອງຈັສຕິນ ຊັນເນາະ ຫຼືວ່າຜູ້ກໍ່ຕັ້ງຫຼຽນທຣອນເນາະ ຜູ້ກໍ່ຕັ້ງຫຼຽນທຣອນເນາະ ຈັສຕິນ ຊັນເນາະ. ຈຸດເດັ່ນນີ້ມີຖານຜູ້ໃຊ້ງານໃນເອເຊຍນີ້ຫຼາຍເນາະ ຫຼາຍ ແລ້ວກໍໜາແໜ້ນເນາະ ມີສະພາບຄ່ອງແບບສູງເນາະ ໃນຫຼຽນຫຼັກໆເນາະ. ແລ້ວກໍມີຟີເຈີເດັ່ນນີ້ຈະເປັນເຄື່ອງມືເນາະ ເຄື່ອງມື ຫຼືວ່າມີກິດຈະກຳແຈກຫຍັງຕ່າງໆເນາະ ລວມໂຕຂອງລະບົບນິເວດທຣອນເນາະ. ກໍຖືວ່າຄັກເນາະ ຄັກຢູ່ເນາະ ເຫັນບໍ່? ມັນກໍມີຫຼາຍທຸກຄົນເນາະ. ໂອເຄ ມາ ໄປກະດານເທດໂຕສຸດທ້າຍເນາະ ໂຕສຸດທ້າຍສຳລັບມື້ນີ້. ໂຕນີ້ນີ້ຈະເປັນຄູຄອຍເນາະ ຄູຄອຍ. ກໍຖືວ່າ ບໍ່ຮູ້ວ່າທຸກຄົນເຂົ້າໃຈບໍ່ ທຸກຄົນຮູ້ຈັກແລ້ວບໍ່ເນາະ? ກໍຖືວ່າໄວ້ວາງໃຈເນາະ ໄດ້ຮັບຄວາມໄວ້ວາງໃຈ ແລະ ເລືອກໃຊ້ໂດຍຜູ້ໃຊ້ 40 ລ້ານຄົນເນາະ. ສຳລັບຄູຄອຍທຸກຄົນເນາະ ຄູຄອຍນີ້ໄດ້ຮັບສາຍາວ່າ People Exchange ເນາະ People Exchange ເນາະ ຫຼືວ່າກະດານເທດເພື່ອປະຊາຊົນເນາະ ກະດານເທດເພື່ອປະຊາຊົນ. ຈຸດເດັ່ນນີ້ຄ້າຍຄືກັບ Gate.io ເນາະ Gate.io ເນາະ ຄືມີຫຼຽນຂະໜາດກາງ ແລະ ຂະໜາດນ້ອຍເນາະ ຫຼືວ່າອໍຄອຍນີ້ ໃຫ້ເລືອກເທດເນາະ ຫຼາຍ ຫຼາຍເນາະ ແຕ່ອິນດິເຄເຕີເນາະ ອິນດິເຄເຕີເທດ ຫຼືວ່າແອັບພລິເຄຊັນນີ້ຈະລື່ນໄຫຼເນາະ ໃຊ້ງານໄດ້ງ່າຍ ໃຊ້ງານໄດ້ງ່າຍກວ່າເນາະ ງ່າຍກວ່າ Gate.io ເນາະ. ຟີເຈີເດັ່ນນີ້ຈະເປັນເທຣດດິ້ງບອດເນາະ ເທຣດດິ້ງບອດເນາະ ຟຣີເນາະ ມີປະສິດທິພາບສູງເນາະ ຕົວນີ້ເນາະ ແບບມີ DCA ບອດໃຫ້ເນາະ ຊ່ວຍແບບເກັງກຳໄລອັດຕະໂນມັດເລີຍເນາະ ເໝາະສຳລັບມືໃໝ່ເນາະ ສາຍມືໃໝ່ ແລະ ມືປານກາງ ທີ່ຢາກເລີ່ມຮຽນເທດວ່າຊັ້ນຊະເນາະ ເທດແບບຫຼຽນຊິງຫັ້ນນະເນາະ ຫຼືວ່າຢາກໃຊ້ບອດຊ່ວຍເທດເນາະ. ກະແນ່ນອນທຸກຄົນເນາະ ມັນກະມີຫຼາຍເນາະ ແຕ່ລະກະດານເທດເນາະ ຈຸດເດັ່ນມັນກະແຕກຕ່າງກັນເນາະ ແລ້ວກະແຕ່ລະປະເທດເນາະ ເຫັນບໍ່? ໂອເຄ ທຸກຄົນເນາະ ເວົ້າເລື່ອງກະດານເທດເນາະ ທີ່ຂ້ອຍຮວບຮວມມາກະມີຫຼາຍເນາະ ມີຫຼາຍເລີຍເນາະ ກະຖືວ່າເປັນກະດານເທດລະດັບໂລກເນາະ. ຕົວນີ້ໃຫ້ທຸກຄົນໄປເສີດຫາຂໍ້ມູນອີ່ຫຍັງເພີ່ມເຕີມດ້ວຍຕົວເອງກໍໄດ້ເນາະ ຫຼືວ່າຢາກໃຫ້ຂ້ອຍເຮັດຄລິບອະທິບາຍເນາະ ວິທີການສະໝັກຕົວໃດຕົວໃດເນາະ ລອງຄອມເມັນກັນມາເບິ່ງເດີທຸກຄົນເດີເນາະ ສຳລັບກະດານເທດລະດັບໂລກເນາະ. ໂອເຄເນາະ ໂອເຄທຸກຄົນເນາະ ສຳລັບຄລິບນີ້ກໍຈະເວົ້າເຖິງລວມໆເນາະ ພາບລວມໆຂອງກະດານເທດເນາະ ຢູ່ໃນໂລກມັນມີຫຼາຍແຮງເດີເນາະ ມັນມີຫຼາຍເນາະ ຫຼາຍກວ່ານີ້ເນາະ ເປັນຮ້ອຍເປັນພັນເປັນໝື່ນເນາະ ນັບບໍ່ໄຫວເລີຍວ່າເລື່ອງກະດານເທດເນາະ. ແຕ່ກໍໃຫ້ເບິ່ງດີໆທຸກຄົນເນາະ ກະດານເທດທີ່ມີຄວາມໜ້າເຊື່ອຖືອີ່ຫຍັງຕ່າງໆເນາະ ໂຕທີ່ຂ້ອຍເອົາມານີ້ກໍຖືວ່າສຸດຍອດແລ້ວເນາະ ລະດັບໂລກແລ້ວ ຕາມທີ່ໄປເສີດຂໍ້ມູນມາໄດ໋ເນາະ. ຖ້າงั้ນກໍໃຫ້ສຶກສາຫາຄວາມຮູ້ເນາະ. ໂອເຄທຸກຄົນເນາະ ເວົ້າເລື່ອງການເທຣດເນາະ ການລົງທຶນໃນຄຣິບໂຕເຄີເຣນຊີ ມີຄວາມສ່ຽງທີ່ສູງເນາະ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະນຳເງິນມາລົງທຶນເດີທຸກຄົນເດີ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປທຸກຄົນເນາະ ຢ່າລືມກົດໄລກົດແຊໃຫ້ແດ່ເນາະ. ບາຍບາຍ ເຈີກັນໃໝ່ຄລິບຕໍ່ໄປເດີ.